ບໍ່ໃສ່ກັນນັອກບໍ່? ໂອ້ຍ ບໍ່ໃສ່ກັນນັອກ ຫຼືກັນນັອກອອກ. ສະບາຍດີ, ມື້ນີ້ເຮົາຊິມາຮຽນກ່ຽວກັບການຄິດໄລ່ດອກເບ້ຍ ສອນໂດຍນາງ ລັດສະໝີ ພູມມະວົງ. ໃນການຄິດໄລ່ດອກເບ້ຍ ເຮົາຈະມີຢູ່ສອງແບບ, ໜຶ່ງມາແມ່ນດອກເບ້ຍຝາກມີກຳນົດ ແລະ ດອກເບ້ຍຝາກປະຢັດ. ເຮົາຈະມາເລີ່ມໄລ່ກໍລະນີທີໜຶ່ງ. ກໍລະນີຝາກດອກເບ້ຍມີກຳນົດ, ຕົວຢ່າງ ສັງເກດສູດນີ້ເນາະ, ເຮົາຊິມີດອກເບ້ຍເທົ່າກັບຕົ້ນທຶນຄູນໃຫ້ເວລາ ຄູນໃຫ້ອັດຕາດອກເບ້ຍທັງໝົດຫານໃຫ້ 100 ແລະ ຈະເທົ່າກັບຈຳນວນເງິນທັງໝົດລົບໃຫ້ຕົ້ນທຶນ. ນີ້ແມ່ນສູດການຄິດໄລ່ດອກເບ້ຍຝາກມີກຳນົດ. ສຳຄັນເຮົາຕ້ອງຈຳແນກຄ່າ ຫຼືວ່າສັນຍະລັກແຕ່ລະອັນວ່າມັນມີຄວາມໝາຍແນວໃດ. ຈາກນັ້ນ ຫຼັງຈາກທີ່ວ່າກຳນົດໄດ້ແລ້ວ ເຮົາຈຶ່ງສາມາດແກ້ຕົວຢ່າງໄດ້. ເຮົາມາເບິ່ງຕົວຢ່າງ. ຕົວຢ່າງ, ຈົ່ງຄິດໄລ່ດອກເບ້ຍຝາກມີກຳນົດ 3.2 ຕົວຢ່າງ, ຈົ່ງຄິດໄລ່ດອກເບ້ຍຝາກມີກຳນົດ 32.5 ລ້ານກີບ ໃນອັດຕາດອກເບ້ຍ 15% ຕໍ່ປີ ພາຍໃນ 4 ປີ. ກ່ອນອື່ນເຮົາມາກຳນົດກ່ອນວ່າເຮົາມີຫຍັງແດ່. ໃນນັ້ນເຮົາຮູ້ວ່າຈຳນວນເງິນຕົ້ນທຶນຂອງເຮົານັ້ນແມ່ນ 32.5 ລ້ານກີບ. ອັດຕາດອກເບ້ຍກໍຄືຄ່າຂອງ R ແມ່ນ 15% ຕໍ່ປີ ແລະ ກຳນົດເວລາຝາກແມ່ນ 4 ປີ. ໃນນັ້ນເຮົາແມ່ນຢາກຊອກຫາຄ່າຂອງດອກເບ້ຍ ກໍຄືຄ່າຂອງ I. ສະນັ້ນເຮົາຈະອີງຕາມສູດ I ເທົ່າກັບ P ຄູນ T ຄູນ R ທັງໝົດຫານໃຫ້ 100. ສ່ວນ P T R ທີ່ຂອງເຮົາ ເຮົາຮູ້ມາແລ້ວໃນຕົວຢ່າງ. ສະນັ້ນເຮົາມາແທນຄ່າໃສ່ ເຮົາຈະໄດ້ຄ່າຂອງ I ເທົ່າກັບ 19.5 ລ້ານກີບ. ສະນັ້ນ ດອກເບ້ຍທີ່ຕ້ອງການຊອກແມ່ນຈະເທົ່າກັບ 19.5 ລ້ານກີບ. ຈາກຕົວຢ່າງຂ້າງເທິງ, ຖ້າວ່າເຮົາຢາກຊອກຫາຈຳນວນເງິນທັງໝົດທີ່ເຮົາຝາກໄປຊິມີເທົ່າໃດ, ເຮົາກໍນຳໃຊ້ສູດອັນເກົ່າເນາະ, ແຕ່ວ່າເຮົາຈະມານຳໃຊ້ສູດຕົວນີ້ I ເທົ່າກັບຈຳນວນເງິນທັງໝົດລົບໃຫ້ຕົ້ນທຶນ. ໃນນີ້ແມ່ນຢາກຮູ້ຫາຈຳນວນເງິນທັງໝົດ, ຢາກຮູ້ຄ່າຂອງ A, ຢາກຮູ້ຄ່າຂອງ A ຕົວນີ້ເນາະ, ເຮົາຈະຍ້າຍ P ຕົວນີ້ໄປເບື້ອງພຸ້ນ, ມັນຈະກາຍເປັນຄ່າບວກ. ສະນັ້ນ A ຂອງເຮົາຈະເທົ່າກັບ I ບວກ P. I ໝາຍເຖິງດອກເບ້ຍທີ່ເຮົາໄລ່ໃນຂໍ້ກີ້ນີ້, ມັນຈະເທົ່າກັບ 19.5 ບວກໃຫ້ຕົ້ນທຶນທີ່ຝາກແມ່ນ 32.5. ສະນັ້ນ A ຂອງເຮົາຈະເທົ່າກັບ ຫຼືວ່າຈຳນວນເງິນຂອງເຮົາທັງໝົດຈະເທົ່າກັບ ຈຳນວນເງິນທັງໝົດຂອງເຮົາເທົ່າກັບ 52 ລ້ານກີບ. ນີ້ໝາຍຄວາມວ່າ ຈາກເງິນທີ່ເຮົາຝາກຢູ່ 32.5 ລ້ານ, ຈາກເງິນທີ່ເຮົາຝາກຢູ່ 32.5 ລ້ານ ໃນເວລາ 4 ປີ ໃນອັດຕາດອກເບ້ຍຢູ່ 15% ເຮົາຈະໄດ້ເງິນຄືນຈຳນວນທັງໝົດ 52 ລ້ານ. ນີ້ແມ່ນການຄິດໄລ່ດອກເບ້ຍຝາກມີກຳນົດ. ມາໄລ່ຕົວຢ່າງທີສອງ. ຈົ່ງຄິດໄລ່ອັດຕາດອກເບ້ຍຕໍ່ປີຂອງເງິນຝາກມີກຳນົດ 52.5 ລ້ານກີບ, ເຊິ່ງຖອນເງິນໄດ້ຄືນເປັນເງິນ 58.8 ລ້ານກີບ ພາຍໃນເວລາ 3 ປີ. ໃນນີ້ຄຳຖາມມັນກໍບອກມາແລ້ວວ່າມັນເປັນການຝາກມີກຳນົດ, ສະນັ້ນເຮົາຈະນຳໃຊ້ສູດອັນເກົ່າ. ກ່ອນອື່ນເຮົາກໍມາຂຽນອອກມາກ່ອນວ່າເຮົາຮູ້ຫຍັງແດ່. ໃນນີ້ແມ່ນເຮົາຮູ້ຕົ້ນທຶນກໍຄື 52.5 ລ້ານກີບ ແລະ ເຮົາຮູ້ຈຳນວນເງິນທັງໝົດແມ່ນ 58.8 ລ້ານກີບ ແລະ ໃນເວລາ 3 ປີ ກໍຄືຄ່າຂອງ T. ເຂົາຢາກໃຫ້ເຮົາຊອກຫາອັດຕາດອກເບ້ຍ ສະແດງວ່າຄ່າຂອງ R ອີງຕາມສູດເກົ່າ, ອີງຕາມສູດເກົ່າ. ແຕ່ວ່າໃນນີ້ເຮົາຢາກໄດ້ຄ່າຂອງ R, ຢາກໄດ້ຄ່າຂອງ R ແມ່ນເຮົານຳໃຊ້ສູດຕົວນີ້ກ່ອນ, ເອົາຕົວນີ້ມາໄລ່. ນີ້ໄດ້ R ຖອນເອົາ R, R ຈະເທົ່າກັບ 100 ຫານ 100 ຄູນໃຫ້ I ແລ້ວຫານໃຫ້ P ຄູນ T. ແຕ່ວ່າໃນນີ້ເຮົາບໍ່ຮູ້ຄ່າຂອງ I ສະນັ້ນເຮົາຕ້ອງມາຊອກຫາຄ່າຂອງ I ຊະກ່ອນ. ເຊິ່ງວ່າ I ຈະເທົ່າກັບ A ລົບ P. A ເຮົາກໍຮູ້ແລ້ວ, P ເຮົາກໍຮູ້ແລ້ວ, ກໍເອົາມາແທນຄ່າໃສ່. I ເທົ່າກັບ 58.8 ລົບໃຫ້ 52.5 ຈະເທົ່າກັບ 63. ຫຼັງຈາກໄດ້ຄ່າຂອງ I ແລ້ວ ເຮົາກໍມາແທນໃສ່ສູດຂອງ R. ຈາກບົດເລກນີ້ຄິດໄລ່ງ່າຍໆເລີຍ ເລກຈຸດກັບເລກຈຸດສາມາດຂັດຈ້ອນກັນໄດ້ ແລະ ເອົາ 63 ນີ້ຫານໃຫ້ 3 ຈະເຫຼືອຢູ່ 21 ສ່ວນ 100 ກັບ 525 ນີ້ ສັງເກດວ່າມັນສາມາດຂັດຈ້ອນໄດ້ 100 ນີ້ເຮົາກໍມາຫານໃຫ້ 25 ມັນຈະເຫຼືອຢູ່ 4 ແລະ 525 ຫານໃຫ້ 25 ມັນຈະເຫຼືອ 21. ບາດນີ້ທາງເທິງກໍມີ 21 ທາງລຸ່ມກໍມີ 21 ເຮົາສາມາດຂັດຈ້ອນໄດ້ ມັນຈະເຫຼືອຢູ່ 4 ສະແດງວ່າຄ່າຂອງ R ຫຼືວ່າອັດຕາດອກເບ້ຍທີ່ຕ້ອງການຊອກແມ່ນມີຢູ່ 4% ຕໍ່ປີ. ນີ້ແມ່ນການຄິດໄລ່ດອກເບ້ຍຝາກມີກຳນົດ. ຖ້າວ່າຢາກຊອກຫາຄ່າຄົງທີ່ ຫຼື ຄ່າຄົງ P ແມ່ນນຳໃຊ້ສູດຫຼັກໆຂອງເຮົານີ້ໄດ້ ຖອນຄ່າຂອງມັນ. ຕໍ່ໄປບາດນີ້ເຮົາຈະມາໄລ່ຂໍ້ທີ 2 ການຝາກດອກເບ້ຍຝາກປະຢັດ ເຊິ່ງຈະມີສູດຢ່າງນີ້. ຈຳນວນເງິນທັງໝົດຈະເທົ່າກັບຕົ້ນທຶນຄູນໃຫ້ 1 ບວກໃຫ້ອັດຕາດອກເບ້ຍຂຶ້ນກຳລັງ N ກໍຄືຂຶ້ນກຳລັງຂອງເວລາ. A ໝາຍເຖິງຈຳນວນເງິນທັງໝົດ, P ໝາຍເຖິງຕົ້ນທຶນ, R ໝາຍເຖິງອັດຕາດອກເບ້ຍ, N ໝາຍເຖິງເວລາ. ຫຼັງຈາກຮູ້ສູດແລ້ວ ເຮົາສາມາດໄປຊອກຫາຕົວຢ່າງໄດ້. ຕົວຢ່າງ, ຈົ່ງຊອກຫາຈຳນວນເງິນໃນບັນຊີຝາກປະຢັດເດ້. ບົດເລກມັນກໍບອກວ່າຝາກປະຢັດ ໃນຈຳນວນເງິນ 50 ລ້ານກີບ ໃນອັດຕາດອກເບ້ຍ 4% ພາຍໃນ 3 ປີ. ມາກຳນົດຄ່າ ຈຳນວນເງິນຕົ້ນທຶນທີ່ເຮົາຝາກເງິນໄປຝາກທະນາຄານທຳອິດແມ່ນມີຢູ່ 50 ລ້ານກີບ ແລະ ອັດຕາດອກເບ້ຍ 4%. ໃນນີ້ 4% ນີ້ໝາຍຄວາມວ່າເຮົາຕ້ອງຫານອອກມາເປັນຈຳນວນເສດອອກມາ ໂດຍທີ່ວ່າເອົາ 4 ຫານໃຫ້ 100 ເພາະວ່າເປີເຊັນນີ້ໝາຍເຖິງວ່າຫານໃຫ້ 100 ຈະເທົ່າກັບ 0.04. ແລະ ບາດນີ້ເວລາທີ່ຝາກແມ່ນ 3 ປີ. ເຂົາຢາກໃຫ້ເຮົາຊອກຫາຈຳນວນເງິນໃນບັນຊີ ກໍຄືຈຳນວນເງິນທັງໝົດທີ່ຝາກນັ້ນມັນຊິມີເທົ່າໃດ. ນຳໃຊ້ສູດ A ເທົ່າກັບ P ຄູນ T ຄູນ A. ຫຼັງຈາກໄດ້ສູດແລ້ວ ເຮົາກໍເອົາຄ່າຕົວເລກມາແທນໃສ່ສູດດັ່ງກ່າວ ຈະເຫັນເປັນດັ່ງນີ້. ເວລາຄິດໄລ່ເລກ ເຮົາຕ້ອງໄລ່ເລກໃນວົງເລັບຊະກ່ອນ ເອົາມາລວມເຂົ້າກັນ ລວມເຂົ້າກັນແລ້ວຂຶ້ນກຳລັງ ອອກເທົ່າໃດກໍມາຄູນກັນ ຈະໄດ້ຄຳຕອບດັ່ງນີ້. ສະແດງວ່າຄ່າຂອງເງິນໃນບັນຊີທັງໝົດທີ່ຕ້ອງການຊອກແມ່ນ 56.2432 ລ້ານກີບ. ນີ້ແມ່ນເງິນທີ່ເຮົາຝາກ ເອີ້ນວ່າການຝາກດອກເບ້ຍແບບມີກຳນົດ. ແມ່ນ ເອີ້ນວ່າການຝາກດອກເບ້ຍແບບປະຢັດ. ຈະມີສູດຄິດໄລ່ແບບນີ້ແຫຼະ ພ້ອມຕົວຢ່າງເນາະ. ມື້ນີ້ເຮົາມາສະຫຼຸບສິ່ງທີ່ເຮົາຮຽນກັນ. ສິ່ງທີ່ເຮົາຮຽນຫຼັກໆໃນມື້ນີ້ແມ່ນຢາກໃຫ້ຈື່ຢູ່ສອງຢ່າງ ຄື ໜຶ່ງມາແມ່ນການຝາກດອກເບ້ຍມີກຳນົດ ເຊິ່ງມີສູດຄິດໄລ່ຄື ດອກເບ້ຍເທົ່າກັບຕົ້ນທຶນຄູນໃຫ້ເວລາ ຄູນໃຫ້ອັດຕາດອກເບ້ຍ ແລ້ວຫານໃຫ້ 100 ແລ້ວເທົ່າກັບຈຳນວນເງິນທັງໝົດລົບໃຫ້ຕົ້ນທຶນ. ຕົວທີສອງແມ່ນອັດຕາການຝາກດອກເບ້ຍຝາກປະຢັດ ເຊິ່ງຈະມີສູດຄິດໄລ່ຄືຈຳນວນເງິນທັງໝົດເທົ່າກັບຕົ້ນທຶນຄູນໃຫ້ 1 ບວກໃຫ້ອັດຕາດອກເບ້ຍ ແລ້ວຂຶ້ນກຳລັງເວລາ. ນີ້ແມ່ນສູດທີ່ເຮົາຢາກໃຫ້ຮຽນຫຼັກໆ. ຕໍ່ໄປການຮຽນຂອງເຮົາໃນມື້ນີ້ກໍຂໍຈົບລົງເນາະ. ຂໍຂອບໃຈທີ່ຕິດຕາມຈົນຈົບ. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ໄດ້ທາງອີເມວ ຫຼື ເຟສບຸກລຸ່ມນີ້ໄດ້. ຂໍຂອບໃຈ.